ສະບາຍດີທຸກທ່ານ, ຂ້າພະເຈົ້າຊື່ ສຸພັດຕາ ກິດຕິພັນ ຫຼື ເອີ້ນງ່າຍໆວ່າເອເນາະ. ມື້ນີ້ຂ້າພະເຈົ້າຈະມາແນະນຳວິທີຈັດເອກະສານໃຫ້ຊອກຫາງ່າຍເນາະ. ເຮົາມາເບິ່ງນຳກັນວ່າເປັນແນວໃດເນາະ, ມາເບິ່ງນຳກັນເລີຍ. ອັນທີໜຶ່ງເນາະ, ອັນດັບທຳອິດ ແມ່ນການໃສ່ຊື່ແຟ້ມເນາະ. ໃສ່ຊື່ແຟ້ມກໍຄືເຮົາຕ້ອງຮູ້ວ່າເອກະສານນັ້ນໆຊື່ວ່າແນວໃດ ແລະ ເຮົາຈຶ່ງຕັ້ງຊື່ແຟ້ມໄດ້ເນາະ. ແລະ ຫຼັງຈາກນັ້ນ ອັນທີສອງ ກໍຄືຕັ້ງສາລະບານເນາະ, ສາລະບານເອກະສານ. ສາລະບານເອກະສານມີແນວໃດເນາະ? ກະຊິມີຕາຕະລາງແບບນີ້ເລີຍເນາະ. ເຮົາກະຊິໃສ່ໂລໂກ້ບໍລິສັດຫຍັງຕ່າງໆ ແລ້ວກະໃສ່ຊື່ສາລະບານ, ກະຊິມີລຳດັບ, ເລກທີເອກະສານ, ວັນເດືອນປີເອກະສານ, ເນື້ອໃນຂອງເອກະສານ ແລ້ວກະໝາຍເຫດເນາະ. ອັນນີ້ແມ່ນແລ້ວແຕ່ເນາະ, ແລ້ວແຕ່ທາງແຕ່ລະຫ້ອງການຈະໃຊ້ແນວໃດເນາະ, ແຕ່ວ່າທາງເຮົາເນາະ ແມ່ນຈະເຮັດຫຼັກການອອກມາປະມານຄ່າວໆແບບນີ້ເນາະ. ອັນທີສາມ ກໍຄືການລຽງລຳດັບຂອງເອກະສານເນາະ, ລຽງລຳດັບເອກະສານ. ລຽງຈັ່ງໃດເນາະ? ກໍຄືແຟ້ມໜຶ່ງເນາະ ເຮົາຈະໃຊ້ຢູ່ທີ່ 1 ປີ, 1 ປີເຮົາຈະມີ 12 ເດືອນ. ສະນັ້ນເຮົາກໍຈະລຽງເລກເນາະ, ເລກ 1 2 3 4 ເປັນຕາມລຳດັບເລີຍໄປເນາະ. ເລກ 1 ຈະຢູ່ທາງທ້າຍເລີຍເນາະ, ເລກ 1 ເນາະ, ເລກ 1 ຈະຢູ່ທາງທ້າຍເລີຍ. ແລ້ວກະລຽງຂຶ້ນມາຕາມລຳດັບ. ເປັນຫຍັງເຮົາຈຶ່ງໃສ່ທາງທ້າຍເນາະ? ກໍຄືຕົວຢ່າງວ່າ ປັດຈຸບັນນີ້ແມ່ນເດືອນ 7 ເນາະ, ເອກະສານລ່າສຸດທຸກຄັ້ງເນາະ, ເອກະສານລ່າສຸດຕ້ອງຢູ່ທາງເທິງລ່າສຸດ, ສ່ວນເອກະສານຜ່ານມາຕ້ອງຢູ່ທາງຫຼັງສຸດເນາະ. ແລະ ນີ້ກໍແມ່ນເທັກນິກງ່າຍໆເນາະ ໃນການຈັດເອກະສານໃຫ້ຊອກຫາງ່າຍ. ແຕ່ຂໍບອກທຸກທ່ານກ່ອນເນາະວ່າ ຂ້າພະເຈົ້າບໍ່ແມ່ນຄູຝຶກເນາະ, ແຕ່ຂ້າພະເຈົ້າແມ່ນຜູ້ຊ່ອຍເນາະ ທີ່ວ່າຢູ່ໃນຫ້ອງກັບຄູຝຶກ ແລ້ວເຫັນວິທີການຝຶກຂອງຄູຝຶກ ແລ້ວເອົາມາແນະນຳທຸກທ່ານເນາະ. ແຕ່ຖ້າທ່ານໄດ້ພົບກັບຄູຝຶກທີ່ປະຕິບັດຕົວຈິງ ແລະ ຄູຝຶກແທ້ໆເນາະ ຍິ່ງຈະເຂັ້ມຂຸ້ນ ແລະ ລົງເລິກກວ່ານີ້. ຖ້າທ່ານໃດສົນໃຈ ແລະ ຢາກຮຽນຮູ້ວິທີການຈັດເກັບເອກະສານທີ່ຊອກຫາງ່າຍເນາະ, ທ່ານສາມາດເຂົ້າຮ່ວມຫຼັກສູດການບໍລິຫານຫ້ອງການສະໄໝໃໝ່ນຳສູນແທກໂດພວກເຮົາໄດ້ ແລະ ທ່ານສາມາດຕິດຕໍ່ພົວພັນນຳທີ່ຢູ່ທາງດ້ານລຸ່ມນີ້ເລີຍ. ຂໍຂອບໃຈ.